ມື້ນີ້ໄດ້ຂອງກິນອີສານບ້ານເຮົາເດີ ມາ ມາ ມາກິນນຳກັນ. ກ່ອນຊິກິນເຮົາກໍມາເຮັດກ່ອນໄດ໋ເນາະຈຸເຈົ້າເນາະ. ນີ້ເຫັດປວກຊຽງຂວາງ ໃຜເຄີຍກິນບໍ່? ນ້ອງອອງຄັ້ງແລກເລີຍຈ້າ. ມີແມງແຄງ ຈີລໍ ປົ່ນກິນເນາະເຈົ້າ ແຊບແຮງ. ນີ້ມາ ມາ ມາຊ້ອມກັນຈຸເຈົ້າ ຊ້ອມເຮັດເດີ. ມາເບິ່ງກັນວ່າຊິຊ້ອມແນວໃດ. ນ້ອງອອງກໍງົງຄືກັນເນາະ ເພາະວ່າເຮົາບໍ່ຮູ້ນະ ມັນຍາວໂພດນະຈຸເຈົ້າ. ເຂົາເອີ້ນວ່າເຫັດຫຍັງ ເຫັດປວກບໍ່? ມິ່ນມາບອກນ້ອງອອງນີ້ເດີ ຜູ້ໃດຮູ້. ອຸ້ຍ ຄົນນີ້ແມ່ນໃຜພີ່ນ້ອງ? ມິ່ນມາ ຜູ້ໃດຮູ້ບໍ່ຈັກ. ນ້ອງກໍຊ້ອມເຮັດໄປເນາະ ເປັນຕາແຊບແຮງ. ຂົ້ວແມງແຄງ ຜັກທີ່ຈະໃສ່ແກງກໍມີຜັກອີ່ຕູ່ ແລ້ວກໍຜັກຂ່າເນາະ. ນີ້ມາລ້າງເລີຍຈ້າທຸກຄົນ ລ້າງອອກງາມໆ ແລ້ວກໍມາແກງເນາະ. ເຄື່ອງກິນກໍມີຫຼາຍແຮງ ໜໍ່ໄມ້ ແລ້ວກໍຫອຍ ກໍຫອຍຊົງ ຫອຍຊາຍ ຫອຍຫຍັງຫຼາຍຢ່າງເນາະ. ມາຫຼັງຈາກໝໍ້ພົດອ້ວນໆແລ້ວ ເຮົາກໍຈະມາເອົາລົງເລີຍທຸກຄົນເນາະ. ເອົາຜັກຂ່າລົງໄປ ຄົນເລ ຄົນເລ ຫອມຫຸຍໆ. ຫິວເຂົ້າບໍ່? ມາເດີ ມາກິນນຳກັນພີ່ນ້ອງ ແຊບໆໂລດ. ເຊື່ອໂລດວ່າໃຜມາເບິ່ງຄລິບນີ້ຢາກເຂົ້າແນ່ນອນເນາະ ແມ່ນບໍ່ຈຸເຈົ້າ? ນີ້ມາ ມາກິນກັນ. ບັດນີ້ກິນຫອຍເນາະ ຫອຍນີ້ນະ ໜ່ວຍບັກໃຫຍ່ໆຊະ ກິນລົງໄປລະຫວານເວີຍໆ ທຸກຄົນເອີຍ ຫຍຳກຶດໆໆໆເນາະ. ແຊບແຮງໃດ໋ ຫອຍຂົມບໍ່ ພໍ່ບອຍມັກກິນເນາະ ຂາດບໍ່ໄດ້ ຄັນກິນທຸກເທື່ອຕ້ອງມີຫອຍແບບນີ້ໂລດເນາະ. ແຕ່ມີຫອຍແຄງ ຫອຍຂົມ ຫອຍຫຍັງ ສົມມາພິເນາະ ຫອຍໂຂງ ຫອຍໂປ້ຫັ້ນແຫຼະ ຂອງກິນເພິ່ນມັກເຈົ້າ. ນີ້ນ້ອງອອງກໍເຮັດໄປ ໂອ້ຍ ເປັນຕາແຊບ ງຳໄປເລີຍຈ້າ. ມາເດີ ມາເດີ ຫຼາຍຢ່າງແຮງເນາະ ແມງຈີດໍກໍມີເດີ. ຢາກຫຍັງສັ່ງມາກິນໂລດເນາະທຸກຄົນ. ຄັນມີເງິນນະ ບໍ່ຈຳເປັນຕ້ອງໄປຫາທຸກຫາຍາກ ເບິ່ງແມ. ມາກິນໜໍ່ໄມ້ກັນທຸກຄົນ ໜໍ່ໄມ້ນີ້